ສະບາຍດີພີ່ນ້ອງ ສະບາຍດີໝົດສູ່ຄົນພີ່ນ້ອງ. ບັດນີ້ກໍມາຮອດວັດປ່າພີ່ນ້ອງ ມື້ນີ້ກໍຮ້ອນພີ່ນ້ອງ ຮ້ອນຫຼາຍໆ. ຂັບລົດກ່ອນໜ້ອຍໜຶ່ງພີ່ນ້ອງ. ມື້ນີ້ເມືອເຊໂນພີ່ນ້ອງ ເມືອອັນນີ້ແປງໄດພີ່ນ້ອງ ນ້ຳບໍ່ຂຶ້ນ ພໍ່ເຖົ້າແອໂທມາວ່າບໍ່ມີນ້ຳໃຊ້ ກໍເລີຍເມືອແປງ ເມືອອັນນັ້ນພີ່ນ້ອງ. ເພາະວ່າເຕ້ໆເຄີຍແປງແບບ ເຄີຍແປງຈຸດນີ້ແລ້ວມັນໄດ້ພີ່ນ້ອງ ຢ້ານເປັນສາຍໄຟ ເພາະວ່າສາຍໄຟເຮົາມັນເກົ່າ ຢ້ານມັນນະຊຶມ ມັນຊຶມແລ້ວ ເວລາອັນເຮົາດູດໄດນ້ຳຂຶ້ນມາແລ້ວມັນຊິຕັດໂລດ ເວລາມັນຊັອດໜ້ອຍໜຶ່ງ ມັນຊິມີແບບວ່າໄຟມັນຮົ່ວ ຮົ່ວໜ້ອຍໜຶ່ງກໍຢ່າ ເພາະເຮົາໃສ່ເຊບຕີ້ໃນເຮືອນພີ່ນ້ອງ ມັນຊັອດໝ່ອງໃດມັນ ເຊບຕີ້ມັນລັ່ນ ມັນລັ່ນກໍມັນຊິດັບໝົດເຮືອນເລີຍ. ແຕ່ທີ່ແປງຈຸດທີ່ມັນເຄີຍເກີດພີ່ນ້ອງ ຮ້ອນ ຮ້ອນແລ້ວເນາະ. ນີ້ກໍຍັງເຫຼືອປະມານ ຮອດເຊໂນ ແຕ່ນີ້ວັດປ່າພີ່ນ້ອງນະ ມາພັກລົດແຖວວັດປ່າ ປະມານ 7-8 ກິໂລກໍຮອດພີ່ນ້ອງ ຮອດເຊໂນ. ມີແຕ່ພັກລົດໜ້ອຍໜຶ່ງ ແລ້ວກໍເດີນທາງຕໍ່ພີ່ນ້ອງ. ໄດມັນຊັອດ ບໍ່ແມ່ນໄດຊັອດພີ່ນ້ອງ ແບບສາຍໄຟມັນເກົ່າ ແລ້ວມັນຊິມີໝ່ອງຊຶມ ໝ່ອງຮົ່ວພີ່ນ້ອງ ແລ້ວມັນກໍຊິ ເວລາເປີດນ້ຳ ເປີດໄດເນາະ ເປີດໄຟ ມັນກໍມີໄຟ ແລ້ວມັນກໍ ມັນຮົ່ວອອກຈາກສາຍໄຟ ມັນກໍຊິຕັດໂລດ ປະເພດອັນເຊບຕີ້ຂອງເຮົາມັນຊິລັ່ນຕັບ ແລ້ວກໍມອດໝົດເຮືອນ. ມີແຕ່ເຮົາໄປເບິ່ງບ່ອນນັ້ນແຫຼະພີ່ນ້ອງ ເບິ່ງສາຍໄຟຕົວນັ້ນແຫຼະ ຕາມເບິ່ງ ເຕ້ໆເຄີຍແປງປະຈຳພີ່ນ້ອງ ກໍໃຫ້ພໍ່ເຖົ້າແອແປງວານນີ້ກໍມັນບໍ່ໄດ້ ກໍເລີຍຊິເມືອແປງເອງພີ່ນ້ອງ ເພາະວ່າເພິ່ນໂທມານ້ຳບໍ່ມີນ້ຳໃຊ້ ກໍປະອໍໂຕ້ຢູ່ກັບແມ່ພີ່ນ້ອງ. ມີແຕ່ຊິເມືອພັກລົດຈັກໜ້ອຍໜຶ່ງພີ່ນ້ອງ. ເປັນວັດປ່າພີ່ນ້ອງ ວັດທີ່ເຕ້ໆບວດອົນນ້ອຍພີ່ນ້ອງ ລະຫວ່າງກາງວັດປ່ານີ້ກະ ເຮືອນພີ່ນ້ອງ ພໍ່ເຖົ້າແອກະທຸກຄົນ ມາກະຄືເກົ່າພີ່ນ້ອງ ນ້ຳຂຶ້ນແລ້ວພີ່ນ້ອງ ສຽງນ້ຳດັງຕາດໆໆໆ ເລີຍ ຄືວ່າໄດ້ປົກກະຕິພີ່ນ້ອງ. ໄກ່ແມ່ໄຂ່ ຖືວ່າໄດ້ ໃຊ້ໄດ້ແລ້ວ ມີແຕ່ບອກເພິ່ນນັ້ນແຫຼະພີ່ນ້ອງ. ມັນ ເວລາມັນຊັອດກະມີແຕ່ດຶງຂຶ້ນດຶງລົງ ແລ້ວກະໃຫ້ມັນສູງໆມ້ຽນ ໄດບໍ່ຢາກໃຫ້ມັນຈຸ່ມນ້ຳພີ່ນ້ອງ. ໄດໂຕນີ້ມັນມີເຊືອກຂອງມັນ ແລ້ວກະດຶງຂຶ້ນ ດຶງຂຶ້ນມາວິດໜ້ານ້ຳໜ້ອຍໜຶ່ງ ກະແຊ່ນ້ຳຫຼາຍກະຊັອດ. ອັນນີ້ຕົວນ້ຳໃຊ້ປົກກະຕິ ມາເຮືອນແລ້ວພີ່ນ້ອງ. ຕ້ອງແອບເພິ່ນກໍມ້ຽນໃຫ້ ບໍ່ໄດ້ຢູ່ຫຼາຍມື້ກໍແປກໆ ພີ່ນ້ອງເອີຍ ມາເຮືອນກໍຊິໄດ້ລົງຕະຫຼາດໃຫ້ພໍ່ເຖົ້າກ່ອນພີ່ນ້ອງ ຫາຊື້ຂອງກິນກ່ອນ ເອົາກິນມາປະໄວ້ ອະນາໄມ ຖ້າຈະໃນຍາມຝົນ ກະເບື້ອງ ກະເບື້ອງເບິ່ງເຮົາເດີ ກະເບື້ອງເດີ ເຮົາໄວ້ເຮັດຕູບຫັ້ນນະ ບັດຍາມພຸ້ນແຫຼະ ເພິ່ນວາງວຽກ ແລ້ວວຽກງານພຸ້ນແຫຼະ ກະເບື້ອງ ເສົາເຮືອນມັນຄືຊິຂຸດ ຂຸດແລ້ວເອົາໄປກອງໄວ້ ໃຫ້ພໍ່ເຖົ້າເບິ່ງໃຫ້ພີ່ນ້ອງ. ບໍ່ຢາກຄັກປານໃດແລ້ວເນາະ ເຄີຍປານໃດໄປເນາະ ມາຢູ່ເຮືອນ ມີແຕ່ ເຄີຍຂຶ້ນພູຂຶ້ນຜາ ມີແຕ່ເຂົ້າປ່າທະລຸ່ມໄປແລ້ວ ພໍ່ເຖົ້າມັກໄປປ່າພີ່ນ້ອງ. ເຈົ້າໜ້າທີ່ເຮັດອອກເຈົ້າໜ້າ ຝົນຕົກ ໄປຫາໄຂ່ມົດແດງ ຊ່ວງສົນກັບໄຂ່ມົດແດງ ມັນບໍ່ມີຮອດໄມ້ນະ ມີໄມ້ບໍ່? ໄມ້ຢູ່ເຮືອນຫັ້ນນະ ເຮືອນຕາວັນຂອງເຮົາ ເບິດແລ້ວຊິບອກອີ່ທອງເອົາໃຫ້ ໄຂ່ມົດແດງຊ່ວງນີ້ ເຂົາເພິ່ນຢາກໄປແຍ່ດອກພີ່ນ້ອງ. ຖືວ່າໄດ້ເຮົາກໍປົກກະຕິ ຊ່ວງງຽບໆ ພີ່ນ້ອງ ເຊໂນງຽບຂະໜາດເລີຍ ຖືວ່າງຽບໆ ພຸ້ນແຫຼະພີ່ນ້ອງ ເຕ້ໆກໍຊິໄດ້ຢູ່ສະຫວັນພຸ້ນພີ່ນ້ອງ ເລີ່ມໄປເບິ່ງວຽກກ່ອນພີ່ນ້ອງ ກໍຊິທ່ຽວເອົາພີ່ນ້ອງ ບາງທີກໍໄດ້ໄປໄທ ເພາະວ່າຄົນຮອດເພິ່ນຫາວຽກໃຫ້ແລ້ວກໍໄປແລ້ວພີ່ນ້ອງ ຫາຊ່ວຍກັນນະ. ພໍ່ຕາວັນກໍຄືວ່າໄປປາກເຊກັບອ້າຍໜ້າເນາະ ເບິ່ງໃນຄລິບເພິ່ນດອກພີ່ນ້ອງ. ເຂົ້າໜ້າຮ້ອນແລ້ວພີ່ນ້ອງ ໄປກົດເງິນກ່ອນ ເຕ້ໆກໍໄປກົດເງິນກ່ອນພີ່ນ້ອງ ກົດເງິນມາແລ້ວກໍໄປເບິ່ງຂອງກິນໃຫ້ພໍ່ເຖົ້າ ເພິ່ນຢາກກິນຫຍັງແດ່. ນ້ອງບອນກໍຍັງຢູ່ໂຮງຮຽນພີ່ນ້ອງ ພຸ້ນລະ 4 ໂມງ ພໍ່ເຖົ້າແອເພິ່ນໄປຮັບ ມີແຕ່ເຕ້ໆຊິແລ່ນລົງຕະຫຼາດແລງພຸ້ນພີ່ນ້ອງ ຂອງກິນກໍໝົດແລ້ວ. ຫຼັງຈາກແປງໄຟໄດ້ແລ້ວກໍລົງຕະຫຼາດເນາະ ລົງຕະຫຼາດມື້ນີ້ ໄດ້ຊື້ຊີ້ນໝູພີ່ນ້ອງ ຊີ້ນໝູ ແລ້ວກະດູກໝູ ແລ້ວກະປາທູພີ່ນ້ອງ ກັບອັນນ່າ ປານິນເນາະ ຊື້ເມືອໃນຕູ້ແລ້ວພີ່ນ້ອງ ແລ້ວກໍຊິເດີນທາງກັບແລ້ວພີ່ນ້ອງ. ມອດເຮືອນແລ້ວກໍຊິ ຈັກຊິວ່າໃດພີ່ນ້ອງ ເກັບເຄື່ອງເກັບຂອງແລ້ວກໍກັບຄືເກົ່າພີ່ນ້ອງ ໄປຊິຄ່ຳແລ້ວ ຕອນນີ້ກໍປະມານ 4 ໂມງກວ່າແລ້ວ ຕອນນີ້ກໍມືດແລ້ວພີ່ນ້ອງ ຄາວດຽວ ເວລານີ້ຄາວດຽວພີ່ນ້ອງ. ນີ້ກໍມາຮອດເຮືອນແລ້ວພີ່ນ້ອງ ຂີ້ໄຫ້ຂີ້ຮ້ອງ ເຮົາໄປເລາະຫຼິ້ນບ້ານພີ່ນ້ອງ ບ້ານວຽງສະຫວັນ ບ້ານອັນນ່າ ຊ່າງອຸ້ຍ ມາກໍອາບນ້ຳພີ່ນ້ອງ ຢາກນອນ ນອນ ໄປ ນອນໄປ ນີ້ໆໆ ນອນ ฉันอยากกินเตา ฉันอยากกินเตา ຕາບໍ່ ສົງໄສຢາກຫຼັບແຫຼະ. ມີໃນຕູ້ເຢັນຢາກໄດ້ພີ່ນ້ອງ ຫາເດ້ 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 ຢາກນອນແດ່ພີ່ນ້ອງ ຢາກແອບແດ່ ປະເພິ່ນນ້ອງ ສົນໃຈນຳເພິ່ນຫຼາຍ ລາວຊິຕາມງໍແງ. ນີ້ນົມເຈົ້ານີ້ ເອົາ ເຮີ້ຍ ອັນນະ ນ້ຳກໍອາບແຫຼະ ອັນເດ້ ຢາກກິນນົມນອນບໍ່ລູກ ຮະ ເປັນໃດນົມນີ້ ກິນໂພດບໍ່ລູກ ຫຶ? ອາບນ້ຳເຢັນແລ້ວພີ່ນ້ອງ ອາກາດກໍຮ້ອນໆ ເລີ່ມເຂົ້າແລ້ວພີ່ນ້ອງ ເຂົ້າໜ້າຮ້ອນແລ້ວ. ໄປໃນບ້ານພີ່ນ້ອງ ບ້ານໝູ່ພີ່ນ້ອງ ຜູ້ນັ້ນກໍເຫັນຫຍັງ ເຫັນເປັນຕາແພງ ເອົ້າ ກິນ ປີ້ງໄກ່ ມີຫຍັງກໍໃຫ້ກິນ ຂະໜົມກໍໃຫ້ກິນພີ່ນ້ອງເອີຍ ຈົນວ່າຢ່ານະ ພໍແລ້ວວ່າ ມັນໄດ້ອີ່ມແລ້ວວ່າ ບໍ່ວ່າ ບັກສາລີອີກ. ໄປເລາະກິນກາງບ້ານພີ່ນ້ອງ ໂຕຊິໃຫຍ່ກາງບ້ານແລ້ວນີ້ ມາເດີ ເດີ ເຮັດເດີ ເຮັດເດີ ເອື້ອຍເດີ ໂດລາ ໂດລາ ມັນຢູ່ທາງຫຼັງເຈົ້າລະເດີ ຢ່າເດີວ່າ ຢາກເບິ່ງກັບເອື້ອຍ ເບິ່ງພີ່ນ້ອງ ກໍເມືອພີ່ນ້ອງ ເມືອແປງໄດນ້ຳນີ້ພີ່ນ້ອງ ແລ້ວກໍແປງສຳເລັດແລ້ວກໍ ພໍ່ເຖົ້າແອເພິ່ນກົດເງິນບໍ່ເປັນ ເຕ້ໆ ກັບຖູໆ ປາໆ ກົດ ບໍ່ເຄີຍກົດພີ່ນ້ອງເອີຍ ໄປກະ ເຮົາກໍອ່ານຕາມຫັ້ນແຫຼະພີ່ນ້ອງ ຕາມໜ້າຈໍ ເຮົາກໍກົດ ກົດໄດ້ແລ້ວກໍໄດ້ 400,000 ແລ້ວກໍລົງຕະຫຼາດພີ່ນ້ອງ ປະມານເທົ່າໃດວະ ປະມານ 400-500 ແຫຼະ ແລ້ວກໍລົງຕະຫຼາດໄປຊື້ ໄດ້ກະດູກໝູພີ່ນ້ອງ ແລ້ວກໍຊີ້ນໝູ ປາທູ ປານິນພີ່ນ້ອງ ແລ້ວກໍນ້ຳມັນທອດ ຕອນຂາເມືອກໍໄດ້ອັນນັ້ນ ຜັກບົ່ວພີ່ນ້ອງ ຜັກບົ່ວບັກງາມໆໜຶ່ງ ປະມານຫ້າຫົກມັດແຫຼະ ເຂົາເຮັດເຫ່ຍ ເຕ້ໆກໍເກັບເອົາ ເກັບເອົາມາເຮືອນມັດໜຶ່ງ ພີ່ນ້ອງ ຫາແຕ່ແນວເຮັດ ເຕ້ກໍປ່ອຍຢູ່ເຮືອນພີ່ນ້ອງ ອັນເດ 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 ຮ້າຍເດີນັດ ດື້ພີ່ນ້ອງເອີຍ ມາເຢີ ມາເຢີ. ຊາບກໍມາແຕ່ວຽກ ໄດ້ກິນໝາກໂມພີ່ນ້ອງ ມາເດີ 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 ເຊາະ. ອາກາດກໍເລີ່ມຮ້ອນພີ່ນ້ອງ ມາໂຕນີ້ກໍໃຫ້ເດິກໆ ຈັ່ງໃຫ້ເພິ່ນນອນພີ່ນ້ອງ ເພິ່ນຈັ່ງນອນ ນອນດີພີ່ນ້ອງ. ໄປແລ້ວ ໄປແລ້ວ. ຢ່າເຮັດມັນ ໝາກໍຮ້າຍພີ່ນ້ອງ ຕາມພີ່ນ້ອງ ນັ້ນ. ຢ່າ ບໍ່ອອກມາເດັດຂາດ ບໍ່ໃຫ້ເພິ່ນອອກມາພີ່ນ້ອງ ເຈົ້າໜ້າທີ່ລຶ້ງ ໄປ. ໂອ້ ໂອ້ ຕົວຍັງບໍ່ເຮັດດັງເລງ ເອີ ກິນ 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 ຢາກແລ້ວເນາະ ອາກາດຮ້ອນໆນີ້.